ສະບາຍດີ ສະບາຍດີຍາມແລງເນາະ ສະບາຍດີ FC ທັງຝັ່ງລາວ ແລະ ຝັ່ງໄທ ແລະ ຕ່າງປະເທດເນາະທຸກຄົນເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວລຸນວັງວຽງເນາະທຸກຄົນເນາະ. ມື້ນີ້ລຸນກໍຈະພາທຸກຄົນມາຫຼົກຫຍ້ານາເນາະທຸກຄົນເນາະ ເພາະວ່າແຕ່ລະປີຕ້ອງໄດ້ຫຼົກອອກກ່ອນເນາະທຸກຄົນເນາະ. ຖ້າວ່າເອົາໄວ້ຮອດ ຫັ້ງຈະໄຖແລ້ວຈັ່ງເອົາອອກຫັ້ນນະທຸກຄົນ ເອົາບໍ່ລອດເນາະທຸກຄົນ. ມັນຈະພຽງຫົວພີ້ເລີຍທຸກຄົນ. ຫຍ້າເດີກໍແມ່ ແມ່ ຫຍ້າເດີກໍ ຫຍ້າຫູໜູ ຫຍ້າດອກເດືອງເນາະທຸກຄົນເນາະ. ເພາະວ່າອີກຢ່າງເນາະທຸກຄົນເນາະ ຕອນແລ້ງໆຈັ່ງຊີ້ ຊ່ວງນີ້ກໍຊ່ວງຍາມໜາວເນາະທຸກຄົນເນາະ ຖ້າບໍ່ອອກກຳລັງກາຍ ອາບນ້ຳກໍຍາກເນາະທຸກຄົນເນາະ. ມື້ນີ້ກໍມີແຕ່ວ່າ ອີ່ແມ່ບອກວ່າ ພາກັນມາດຶງອັນນີ້ອອກແລ້ວ ແລ້ວຈັ່ງໄປອາບນ້ຳຊອງເນາະທຸກຄົນເນາະ. ສະນັ້ນລຸນຈະເອົາເຫຼັກຊ້ອນເນາະທຸກຄົນເນາະ ນີ້ ເອົາເຫຼັກຊ້ອນໄປຂຸດອອກເນາະທຸກຄົນເນາະ. ເພາະວ່າເຮົາດຶງອອກນີ້ນະ ບໍ່ອອກເນາະທຸກຄົນ ກໍມັນແໜ້ນໆເນາະທຸກຄົນ. ອີກຢ່າງຖ້າເຮົາເອົາຜ້າຕັດ ແລ້ວມັນກະປົ່ງຂຶ້ນໃໝ່ເນາະທຸກຄົນເນາະ. ໄປເບິ່ງໄກໆກັນເດີເນາະທຸກຄົນ. ອີ່ແມ່ເພິ່ນຫຼົກໆກ່ອນລະ. ແຕ່ວ່າຢູ່ຫ້ວຍອື່ນກໍບໍ່ມີເນາະທຸກຄົນເນາະ. ມັນຈະມີແຕ່ຢູ່ຫ້ວຍອັນ ຫ້ວຍນີ້ມັນຈະບໍ່ມີນ້ຳເນາະທຸກຄົນເນາະ. ມີນ້ຳກໍຍາກນະທຸກຄົນ ມັນຈະຂຶ້ນຢູ່ແຕ່ຫ້ວຍນີ້ກັບຫ້ວຍລຸ່ມເນາະທຸກຄົນເນາະ. ບ່ອນອື່ນກໍບໍ່ມີເນາະທຸກຄົນເນາະ. ບ່ອນອື່ນກໍກ້ຽງໝົດເນາະທຸກຄົນເນາະ ຍົກເວັ້ນແຕ່ບ່ອນນີ້ເນາະທຸກຄົນເນາະ. ບ່ອນນີ້ຈະຫຼາຍກວ່າໝູ່ເລີຍທຸກຄົນ. ຕອນມັນຍັງນ້ອຍຫັ້ນ ຊ່ວງກ່ອນຫັ້ນບໍ່ທັນເນາະທຸກຄົນເນາະ. ຕອນນີ້ມັນກໍເອົາໃຫຍ່ແລ້ວທຸກຄົນ ພຽງເອິກແລ້ວທຸກຄົນ. ນີ້ ອີ່ແມ່ດຶງອອກກ່ອນລະ. ຂຸດຫຍ້າໃຫ້ຮ້ອນກ່ອນເນາະທຸກຄົນເນາະ ຂຸດຫຍ້າໃຫ້ຮ້ອນກ່ອນ ແລ້ວເຮົາຈັ່ງໄປອາບນະທຸກຄົນ. ແຕ່ວ່າອີ່ແມ່ຊິອາບບໍ່ນ້ຳຊອງ? ໜາວເນາະທຸກຄົນເນາະ ຕ້ອງໄດ້ຂຸດຫຍ້າອອກກ່ອນ ແລ້ວຈັ່ງໄປອາບ. ຫຍາບເນາະ. ມັນກໍຈະມີໝາກເນາະທຸກຄົນເນາະ ມື້ໜຶ່ງມັນຫຼົ່ນເນາະ ມັນແກ່ແລ້ວມັນຫຼົ່ນ ແລ້ວມັນກໍຂຶ້ນໃໝ່ເນາະ ຂຶ້ນໃໝ່ໄວກວ່າແມ່ເນາະ. ເບິ່ງຄືວ່າຈະອອກຍາກໄວ້ເນາະ ເບິ່ງຄືຈະອອກງ່າຍນະແມ່ເນາະ ແຕ່ມັນມາອອກຍາກ. ເນາະ ນີ້ເອົາອອກກ່ອນເນາະທຸກຄົນເນາະ ຜູ້ດຶງເອົາອອກບໍ່ລອດເລີຍ ຈ້າງເຂົາເຈົ້າເນາະທຸກຄົນເນາະ ເຮົາຕ້ອງເອົາອອກກ່ອນຫົວທີ. ໂອ້ ເລີ່ມຮ້ອນແລ້ວທຸກຄົນ ດຽວຕ້ອງກົກມັນຮ້ອນ ຊິໄດ້ອາບນ້ຳແລ້ວທຸກຄົນ. ຕັດມື້ເລັກມື້ໜ້ອຍເນາະທຸກຄົນເນາະ ຖ້າວ່າຈະຕັດມື້ດຽວຫັ້ນ ມັນບໍ່ທັນເນາະທຸກຄົນ. ເບິ່ງກາຍເອງ ບໍ່ທົ່ວດິນກໍດີ ບໍ່ທົ່ວດິນເດ້ ເອົາຕົວໃໝ່ລົງມາອີກແລ້ວ. ເຮົາກໍຂຸດເອົາຈັ່ງຊີ້ ແລ້ວກໍຕາກແດດໄວ້ເນາະແມ່ເນາະ ມື້ໜຶ່ງມັນແຫ້ງແລ້ວກໍມາຈູດເນາະແມ່ເນາະ. ມັນເປັນໝາກນະທຸກຄົນ ຖ້ານີ້ ເປັນໝາກຄືອັນໝາກຖົ່ວຕອບແຕບນີ້ແມ່ເນາະ. ເຮັດຕອນແລງໆເອົາທຸກຄົນ ຟ້າກໍບໍ່ແດດເນາະທຸກຄົນເນາະ ອາກາດກໍເຢັນ ເຢັນໜາວ ເຢັນໜາວ. ແໜ້ນໆ. ຂ້ຽງໄປແລ້ວເນາະທຸກຄົນ. ໂອ້ ກໍໃຫຍ່ເລີຍຂຸດ. ເປັນໝາກງາມໆ ແໝ ຖ້າມັນແກ່ມັນແປໄວເລີຍເນາະ. ແກ່ແປໄວ. ໂອ້ ທຸກຄົນ ຍາກມາກເລີຍ. ໂອ້ ຄົນກໍດີໄງເນາະ. ເຮົາແຊະ ອັນເຮົາເຊາະໆ ຊິແລ້ວລະ ແລ້ວເຮົາຈະເຮັດເປັນກອງເນາະທຸກຄົນເນາະ. ແລ້ວກໍເອົາໄວ້ໃຫ້ມັນແຫ້ງ ແລ້ວຄ່ອຍມາເຮັດເປັນກອງ ແລ້ວກໍຂູດ. ຫຍາບ. ອີ່ແມ່ກໍໄປອັນຖຽງນາເນາະທຸກຄົນເນາະ ເພາະວ່າຕົວຄວາຍເອົາຂອກ ອີ່ແມ່ໄປລ້ຽງຄວາຍ ແລ້ວນີ້ນະທຸກຄົນເນາະ. ໂອ້ ນີ້ໄງ. ຕອນນີ້ກໍໃກ້ມືດແລ້ວເນາະທຸກຄົນ. າຍບາຍ. ເໜື່ອຍມາກ. ຕອນນີ້ກໍໃກ້ຄ່ຳໆແລ້ວທຸກຄົນເນາະ. ເອົານ້ອຍໆ ສະດອກທຸກຄົນເນາະ ບຽດນ້ອຍໆ ແລ້ວມັນຂຶ້ນນະ ຂຶ້ນໄວໆ. ນ້ອຍ ຍັງຮອດຍາມມັນນະທຸກຄົນ. ນີ້ທຸກຄົນ ຕອນນີ້ກໍຄ່ຳໆແລ້ວທຸກຄົນເນາະ. ດຽວເຮົາກໍກັບຖຽງເນາະທຸກຄົນເນາະ. ຈາກທີ່ຖາງໄປແລ້ວກໍຂຸດເລີຍເນາະທຸກຄົນ. ຫຼັງຈາກທີ່ຂຸດໄປແລ້ວກໍຫຼາຍໆເຕີບເນາະທຸກຄົນເນາະ. ຍັງອີກພຸ້ນ ຍັງມາຫຼາຍໆນະທຸກຄົນເນາະ. ມື້ອື່ນຈັ່ງຖາງໃໝ່ເນາະທຸກຄົນເນາະ. ໄປຖຽງກ່ອນ ຄ່ຳໆລະ. ຄ່ຳໆແນວນີ້ລະກະມີສຽງກົບສຽງຂຽດນະທຸກຄົນ. ມີສຽງກົບສຽງຂຽດຮ້ອງລະ. ສຳລັບຄລິບນີ້ສາວລຸນກະຂໍລາທຸກຄົນໄປກ່ອນ. ຝາກທຸກຄົນເຂົ້າໄປກົດໄລ ກົດແຊ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃຫ້ສາວລຸນເຮັດຄລິບຕໍ່ໆໄປເດີ. ພົບກັນໃໝ່ໃນຄລິບໜ້າ. ບາຍບາຍ.